ສະບາຍດີພີ່ນ້ອງ, ມື້ນີ້ເຮົາຈະມາອ່ານພະຄຳກິດຈະການ ບົດທີ 6 ຂໍ້ທີ 8 ຫາ 10 ແລະ ບົດທີ 7 ຂໍ້ທີ 54 ຫາ 59. ໃຫ້ພວກເຮົາສັງເກດນຳກັນວ່າ ລິດເດດຂອງພະວິນຍານບໍລິສຸດຊ່ວຍໃຫ້ສະເຕຟາໂນມີຈິດໃຈກ້າຫານໄດ້ແນວໃດ? ຝ່າຍສະເຕຟາໂນ, ຊາຍຜູ້ທີ່ເຕັມດ້ວຍພະຄຸນ ແລະ ລິດເດດຂອງພະເຈົ້າ, ໄດ້ສະແດງການອັດສະຈັນ ແລະ ໝາຍສຳຄັນຍິ່ງໃຫຍ່ຫຼາຍຢ່າງໃນທ່າມກາງປະຊາຊົນ. ເຖິງຢ່າງໃດກໍຕາມ, ກໍຖືກຕໍ່ຕ້ານຈາກສະມາຊິກຂອງທຳມະສາລາຂອງພວກຢິວແຫ່ງອິດສະຫຼະ, ຕາມທີ່ພວກເຂົາເອີ້ນກັນ, ຄືພວກຢິວທີ່ມາຈາກເມືອງກິເຣເນ, ເມືອງອາເລັກຊານເດຍ, ທັງຈາກແຂວງກິລິເກຍ ແລະ ເອເຊຍ, ໄດ້ເລີ່ມໂຕ້ຖຽງກັບສະເຕຟາໂນ. ແຕ່ພວກເຂົາບໍ່ສາມາດລຸກຂຶ້ນຕໍ່ສູ້ສະຕິປັນຍາທີ່ພະວິນຍານບໍລິສຸດມອບໃຫ້ເພິ່ນໃນຂະນະທີ່ເພິ່ນກ່າວໄດ້. ແລະ ເຮົາຈະຂ້າມໄປບົດທີ 7 ຂໍ້ທີ 54. ເມື່ອສະມາຊິກສະພາແຊນເຮດຣິນໄດ້ຍິນດັ່ງນີ້, ພວກເຂົາກໍໃຈຮ້າຍແຮງ ແລະ ກັດແຂ້ວໃສ່ສະເຕຟາໂນ. ແຕ່ສະເຕຟາໂນເຕັມໄປດ້ວຍພະວິນຍານບໍລິສຸດຂອງພະເຈົ້າ, ໄດ້ເງີຍໜ້າຂຶ້ນສູ່ຟ້າສະຫວັນ ແລະ ເຫັນສະຫງ່າລາສີຂອງພະເຈົ້າ ແລະ ເຫັນພະເຢຊູເຈົ້າຢືນຢູ່ເບື້ອງຂວາມືຂອງພະເຈົ້າ. ແລະ ເພິ່ນກ່າວວ່າ, ເບິ່ງແມ້, ຂ້າພະເຈົ້າເຫັນສະຫວັນເປີດອອກ ແລະ ພະບຸດຢືນຢູ່ເບື້ອງຂວາມືຂອງພະເຈົ້າ. ໃນຂະນະນັ້ນ, ພວກເຂົາໄດ້ເອົາມືອັດຫູຕົນໄວ້ ແລະ ຮ້ອງສຸດສຽງຂອງພວກເຂົາ. ພວກເຂົາພາກັນລູບເຂົ້າໃສ່ສະເຕຟາໂນ ແລ້ວລາກເພິ່ນອອກຈາກເມືອງ ແລະ ເລີ່ມແກວ່ງຫີນໃສ່ເພິ່ນ. ໃນຂະນະດຽວກັນນັ້ນ, ຄົນທັງຫຼາຍທີ່ເປັນພະຍານໄດ້ພາກັນວາງເສື້ອຄຸມຂອງພວກເຂົາໄວ້ທີ່ຕີນຂອງຊາຍໜຸ່ມຄົນໜຶ່ງທີ່ມີຊື່ວ່າໂຊໂລ. ຂະນະທີ່ພວກເຂົາກຳລັງແກວ່ງກ້ອນຫີນໃສ່ເພິ່ນຢູ່ນັ້ນ, ສະເຕຟາໂນໄດ້ເລີ່ມອະທິຖານວ່າ, ພະເຢຊູເຈົ້າ, ອົງພະຜູ້ເປັນເຈົ້າ, ຂໍຮັບເອົາຈິດວິນຍານຂອງຂ້ານ້ອຍໄວ້ດ້ວຍ.